ສະບາຍດີທຸກຄົນ ເບິ່ງແມ ຜັກແວ່ນທີ່ແມ່ແກ້ວປູກໄວ້ຫວ່າງອາທິດແລ້ວນີ້ນະ ງາມແທ້ ງາມມາເປັນຕາກິນເລີຍເດ້ນີ້ນະ. ນີ້ຄືຜັກແວ່ນທີ່ປູກໄວ້ໄດ້ປະມານອາທິດທິດປາຍ ແຜ່ງາມຂະໜາດເລີຍທຸກຄົນນະ ງາມແທ້ງາມວ່າ ຫາກໍປູກໄດ້ນີ້ນະ ໄດ້ປະມານອາທິດປາຍໜຶ່ງໄດ້ນີ້ ໜຶ່ງຍອດນະ ນີ້ ຍອດເຫຼືອ ເຫຼືອໄປແບບນີ້ ຍອດອ່ອນໆນີ້ ຍອດນ້ອຍໆອ່ອນໆ ສາມໜ້າຈະນ້ອຍໂພດ ເຫຼືອອອກນອກເລີຍ. ເກັບກັບອັນນັ້ນເນາະ ເກັບກັບແຈ່ວໜໍ່ໄມ້ສົ້ມ ນີ້ ຍອດອ່ອນໆແບບນີ້ ເກັບກັບແຈ່ວໜໍ່ໄມ້ສົ້ມ ເຂົ້າກັນໄດ້ນີ້ນະ. ແຕ່ແມ່ແກ້ວຫັ້ນຈະປູກໄວ້ເຮັດຊຸບເນາະ ເດ ເວລາເຮັດຊຸບເຮົາກໍມາຕັດເອົາໃບມັນນີ້ ຈະປູກຢູ່ສາມຊາມ ຊາມທີສອງ ຊາມນີ້ກໍກຳລັງແຜ່ທີ່ຍອດນະ ເຫຼືອໄປເດ້. ບາດເວລາເຮັດຊຸບເນາະ ກໍຈະບໍ່ໄດ້ເອົາເຄືອມັນແບບນີ້ ພວກເຄືອນີ້ຈະເອົາໄວ້ກັບພວກແຈ່ວໜໍ່ໄມ້ສົ້ມ ພວກກັບປົ່ນ ຈະຕັດເອົາແຕ່ພວກອັນໃບນີ້ນີ້ ຕັດເອົາພວກໃບນີ້ ຫຸບຕັດເອົາ ແລ້ວກະເອົາໄປເຮັດຊຸບ ເພາະວ່າແມ່ແກ້ວຫັ້ນມັກກິນຊຸບຜັກແວ່ນສຸດໆເລີຍ ມັນແຊບ ເວລາເອົາໄປເຮັດຊຸບຫັ້ນນະເດ້ ຕັດເອົາແຕ່ໃບມັນ ຕັດເອົາແຕ່ໃບແບບນີ້ ເວລາເກັບ ເກັບເອົາແຕ່ໃບແບບນີ້ ແລ້ວກໍເອົາໄປເຮັດຊຸບ ເອົາໄປໜຶ້ງ ຫຼືວ່າເອົາໄປລວກກໍໄດ້ ແຕ່ທຳມະດາຫັ້ນໜຶ້ງເນາະ ຈະຫອມຈະແຊບດີ ນີ້ ເອົາໄປລວກແລ້ວກໍນຳໄປເຮັດຊຸບ ເອົາຂ່າໃສ່ຫຼາຍໆ ປາດຕິໂຕ ເອົາຂີງເອົາຂ່າໃສ່ຫຼາຍໆ ແຊບບໍ່ໃຫ້ເວົ້າເລີຍ. ເບິ່ງແມ ງາມແທ້ງາມວ່າ ຕາສະອອນ. ອັນນີ້ຊາມທີສາມ ໂຕນີ້ຫາກໍປູກໄດ້ສອງມື້ ມັນແຜ່ໄວເນາະ ມັນແຜ່ໄວແລ້ວມັນຄັບຊາມສອງອັນຫັ້ນນະ ຊາມສອງອັນນັ້ນຢາກນ້ອຍ ແລ້ວກໍເລີຍມາປ່ຽນໃສ່ຊາມໃຫຍ່ເດ້ ຊາມໂຕນີ້ຈະເອົາໃຫຍ່ປູກໃສ່ຊາມ ຫາກໍປູກໄດ້ສອງສາມມື້ ເບິ່ງແມ ມັນງາມໆເລີຍ ປູກແລ້ວກໍຕິດງາມແບບນີ້ເລີຍໄດ໋ ຊື່ນແບບນີ້ເລີຍ. ຄັນຮູ້ແບບນີ້ເອົາມາປູກໄວ້ກິນຕັ້ງແຕ່ດົນເນາະ ນີ້ ງາມຕາສະອອນ. ແມ່ແກ້ວເລີຍທ່ຽວໄປຊື້ຢູ່ ເຂົາເຈົ້າກໍຂາຍແພງເຕີບໄດ໋ 15 ພັນ 20 ພັນ ໄດ້ນ້ອຍໆ 30-40 ພັນ ຈຶ່ງພໍຊຸບແຕ່ລະເທື່ອນະ. ເຂົາເຈົ້າເຮັດຈານ 15 ພັນ ກໍສອງຈານພຸ້ນແຫຼະເນາະ ຈຶ່ງພໍຊຸບຫັ້ນນະ ສອງຈານກໍ 30 ພັນ. ນີ້ເຮົາປູກໄວ້ແບບນີ້ ຕັດຕະຫຼອດ ໃຫ້ມັນປົ່ງຕະຫຼອດ. ອີກຢ່າງກໍສະອາດສະອ້ານເນາະ ເຮົານຳມາປູກເອງຫັ້ນນະ ຈຶ່ງໝັ້ນໃຈວ່າເວລາເອົາມາກິນກໍໄດ້ ເຂົາເຈົ້າໄປເກັບກໍບໍ່ຮູ້ເນາະວ່າເກັບເອົາຢູ່ນາແບບໃດຊີ້ ເບິ່ງແມ ງາມໆເລີຍ ຕາສະອອນນະ. ໄປເຮັດຊຸບ ຍອດມັນກະກັບແຈ່ວໜໍ່ໄມ້ສົ້ມກັບປົ່ນ ຄັກສຸດເລີຍຜັກແວ່ນນະ. ເບິ່ງແມ ຊາມນີ້ກໍຈົນວ່າແຍ່ກັນເລີຍ ອອກຖີ່ໆຈົນແຍ່ກັນ ເກັບໄປຊຸບກໍໄດ້ແລ້ວໄດ໋ນີ້ ຊາມນີ້ນະ ແຍ່ກັນໜາບໍ່ໜາພຸ້ນນະ ຫຼາຍເຕີບ. ປົ່ງບັກງາມໆເລີຍ ສະອອນຂະໜາດ ຊຸບໃສ່ໃບຂີງ ບັກງາມໆ ຊາມນີ້ກໍບັກໜາໆພຸ້ນນະ ຊ່ຳຊິກິນບາດນີ້. ປູກໄວ້ກໍໄດ້ກິນພ້ອມເລີຍ ເປັນຕາປູກຢູ່ກໍກຸ້ມຄ່າຢູ່ ເຫັນໄໝ? ຕາຍສະອອນເລີຍເນາະ ນະ ງາມເອົາແທ້ເອົາວ່າ. ມື້ໜ້າບາດແມ່ແກ້ວເກັບໄປຊຸບແລ້ວ ຢ່າລືມມາກິນນຳກັນເດີທຸກຄົນ. ໄປກ່ອນ ບາຍບາຍ.